ະບາຍດີທຸກຄົນເນາະ, ອັນນີ້ກະເປັນເຊົ້າວັນທີ 1 ເດືອນ 7 ປີ 2025 ຢູ່ທີ່ບ້ານນາດາວ ເມືອງວັງວຽງ ສປປ ລາວ ທຸກຄົນເນາະ. ຖືວ່າຝົນຕົກເມື່ອຄືນທຸກຄົນເນາະ, ກະເຮັດໃຫ້ນ້ຳປ່າໄຫຼຫຼາກ ຫ້ວຍນ້ຳປາດເນາະ, ຫ້ວຍນ້ຳປາດຖືວ່າຫຼາຍເນາະ, ຕົກກາງຄືນ ຖ້ວມລົ້ນເລີຍ, ຖ້ວມຕະຄອງ ຖ້ວມທົ່ງນາເລີຍ, ຖ້ວມທົ່ງນາ ຈາກໄມ້ ຈາກເສດໄມ້ເສດເດືອກະມາໝົດເນາະ. ອັນນີ້ກະເປັນທົ່ງນາດາວ ທົ່ງນານາດາວ ຢູ່ນ້ຳປາດ. ຢູ່ຂ້າງໆນີ້ກະຈະເປັນຂົວນ້ຳປາດ ເປັນສະພານຂົວນ້ຳປາດ. ແຕ່ວ່າຫ້ວຍນ້ຳປາດນີ້ກະເປັນຫ້ວຍນ້ອຍ ແຕ່ວ່າມາລຸ່ມທີ່ເຂົາເຈົ້າແບ່ງ ຂະໜາດແບ່ງເປັນສາມຄອງໄປແລ້ວເນາະ, ແຕ່ວ່າຍັງຂັບຄອງເນາະ, ແຕ່ວ່າທັງສາມຄອງຂັບເລີຍດຽວນີ້ເນາະ. ດຽວໜຶ່ງບ່າວດວງຈະພາທຸກຄົນໄປເບິ່ງເທິງພຸ້ນ. ເບື້ອງນີ້ກະຈະເປັນອີກຄອງໜຶ່ງຂອງນ້ຳປາດເນາະທຸກຄົນເນາະ, ກະຖືວ່າໂຕຄອງທາງນີ້ເຂົາເຈົ້າກະເຮັດເປັນຄອງນ້ຳໄປໃສ່ນາເນາະ, ໄປໃສ່ນາ. ດຽວນີ້ນ້ຳເອີ່ລົ້ນຖ້ວມອອກມາພີ້ລະ. ເດັກເນາະ ຕົກໝົດຄືນແລ້ວ ມັນກຳລັງມາເນາະ, ນ້ຳກຳລັງມາ ນ້ຳກຳລັງມາ. ໂອ້ ມັນບໍ່ເຂົ້າໃນເຮືອນໝົດວ່າ ຜູ້ເຖົ້າ ເຂົ້າໃນເຮືອນ ເອເຮງເອເນາະ. ບ້ານນັ້ນກໍຄືດຽວ. ວ່າຈະຖ້ວມໝົດເນາະທຸກຄົນ. ມັນຈະເປັນຫ້ວຍນ້ອຍຢູ່ທາງນີ້ ກໍປະມານວ່າແມັດເນາະ, ຄວາມກວ້າງກໍປະມານວ່າແມັດໜຶ່ງ 2 ແມັດປະມານນີ້ເນາະ, ຄວາມເລິກກໍປະມານແມັດໜຶ່ງອະ. ໂອ້ ໂອ້ ເລິກພຽງ ເລິກປະມານ 50 ເຊັນພຸ້ນເນາະ ອັນນີ້ທຸກຄົນ. ລົ້ນຖ້ວມທາງເລີຍທຸກຄົນ, ຖ້ວມຫຼາຍທີ່ປາກໍຂຶ້ນ. ຕາເບິ່ງທີ່ວ່າລົດຈະແລ່ນຜ່ານ. ອັນນີ້ກໍເປັນຄອງເໝືອງທີ່ເນາະ ເຂົາເຈົ້າຕັນໄປໃສ່ນາ ກໍຖືວ່າເຕັມທັບຝັ່ງແລ້ວເນາະ. ສ່ວນຂ້າງຊ້າຍນີ້ເນາະ ຂ້າງຊ້າຍນີ້ກໍຈະຖືວ່າເປັນຫ້ວຍເດີມເນາະ ຫ້ວຍນ້ຳປາດ ຫ້ວຍນ້ຳປາດ ຢູ່ບ້ານນາດາວ ເມືອງວັງວຽງທຸກຄົນ. ໂອ້ຍ ຖ້ວມໝົດເນາະ ລົກໄກ່ ຖ້ວມລົກໄກ່ລະ. ເປັດໄກ່ອອກທັນຢູ່ບໍ່? ເລົ້າໄກ່ ຫ້ອງນ້ຳ. ຖ້ວມໝົດແລ້ວທຸກຄົນ. ຂ້າງໜ້າພຸ້ນກໍຈະເປັນຕາດໂຕນເນາະ ຖືວ່າເປັນຕາດບ່ອນໂຕນຫັ້ນ ພິລຶກເລີຍ. ນ້ຳຫຼາຍນີ້ເນາະ ຫຼັງຈາກທີ່ຝົນຕົກໝົດຄືນ ມື້ຄືນນີ້. ດຽວນີ້ກໍປະມານວ່າ 6 ໂມງເຊົ້າເນາະທຸກຄົນ 6 ໂມງເຊົ້າ. ດຽວນີ້ກໍມາໃກ້ຕາດແລ້ວເນາະທຸກຄົນເນາະ. ໂອ້ ເປັນຕາຢ້ານເນາະ ແຮງທີ່ສຸດເລີຍ ອັນນີ້ກໍນ້ຳໂຕນ. ຖືວ່າອັນນີ້ກໍຈະເປັນຫ້ວຍເກົ່າຫ້ວຍເດີມທຸກຄົນ ຫ້ວຍເກົ່າຫ້ວຍເດີມ. ຂະໜາດເຂົາເຈົ້າແບ່ງແລ້ວເນາະ ແບ່ງຖືວ່າເປັນສາມຫ້ວຍ ລະແບ່ງເປັນອັນເຮັດຄອງເໝືອງໄປໃສ່ນາ. ພຸ້ນ ທາງເບື້ອງນັ້ນກໍຈະເປັນເຮືອນຂອງປະຊາຊົນ ປະຊາຊົນບ້ານນາດາວທຸກຄົນ. ໄປ ທຸກຄົນ ບັດນີ້ບ່າວດວງກໍຈະພາທຸກຄົນເນາະ ຂຶ້ນໄປເບິ່ງ ຖືວ່າຈຸດທີ່ເປັນແຍກ ສາມແຍກຂອງອັນຫ້ວຍນ້ຳປາດນີ້ທຸກຄົນເນາະ ຢູ່ເທິງພຸ້ນແຫຼະເນາະ ວ່າມັນຈະນ້ອຍຫຼາຍສ່ຳໃດ ໄປເບິ່ງນຳກັນທຸກຄົນ. ກະນີ້ທຸກຄົນເນາະ ກະຖືວ່າເປັນຈຸດແບ່ງຂອງຫ້ວຍນ້ຳປາດ ດຽວນີ້ກະລົ້ນຖ້ວມເລີຍເນາະ. ຜ່ານມານີ້ກະທາງໜ້ານີ້ກະຖືວ່າເປັນສາຍນ້ຳຜ່ານມານີ້ເນາະ ແຕ່ວ່າເຂົາເຈົ້າເຮັດທາງຜ່ານເນາະ ກ້ອນທໍ່ເນາະ ແຕ່ວ່າທໍ່ກະລົ້ນເຕັມ. ຖືວ່າເໝືອງເສັ້ນໜຶ່ງກະຢູ່ພຸ້ນເນາະ ຢູ່ທາງໜ້າພຸ້ນ ຕົ້ນຖືວ່າອັນຕາຝັ່ງດິນພຸ້ນທຸກຄົນ. ຖືວ່າເສັ້ນໜຶ່ງເສັ້ນເດີມກະຈະມາຈຸດນີ້ເນາະ ຈຸດນີ້. ຫຼາຍທຸກຄົນ ຫຼາຍເກີນ ນ້ຳຈຸດນີ້ນະ. ຂະໜາດທາງໜ້າເຂົາເຈົ້າເຮັດອັນຕັ້ງເນາະ ຕັ້ງເສົາໄວ້ເຮັດຈູບຢູ່ຫັ້ນ ແຕ່ວ່າຖ້າວ່າເປັນແນວນີ້ຕະຫຼອດ ວ່າເຂົາເຈົ້າຈະຕັ້ງຫຼືບໍ່. ຜ່ານມາເຂົາເຈົ້າກະມາໃໝ່ ບໍ່ຮູ້ເນາະວ່ານ້ຳເຍອະຫຼາຍປານນີ້. ອັນນີ້ກໍຈະເປັນຫ້ວຍເນາະ ຫ້ວຍແບ່ງ ເຂົາເຈົ້າແບ່ງໄປໃສ່ນາ ຂະໜາດເຂົາເຈົ້າຕັນໄວ້ເດ້ເນາະ ຕັນໄວ້ກໍຍັງຫຼາຍປານນີ້ທຸກຄົນ. ອັນນີ້ກໍເປັນ ຖືວ່າທາງເນາະ ທາງໄປຫາອຸໂມງລົດໄຟ ຖືວ່ານ້ຳຖ້ວມລົ້ນລະ ແຕ່ວ່າທາງນີ້ຈະບໍ່ຕັດຂາດດອກ ເພາະວ່າເຂົາເຈົ້າອັນປູຄອນກຣີດເນາະ ຖືວ່າແໜ້ນໜາດີຢູ່ ຄົງຈະບໍ່ເຈື່ອນ ບໍ່ໄປນຳນ້ຳ. ກະຢູ່ທີ່ບ້ານນາດາວ ເມືອງວັງວຽງ ສປປ ລາວ. ແລ້ວເທົ່ານີ້ບ່າວດວງກໍຈະຈົບຄລິບແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາຮັບເບິ່ງຮັບຊົມເນາະ. ບໍ່ວ່າພື້ນທີ່ໃດບ່ອນໃດກໍຂໍໃຫ້ປອດໄພທຸກຄົນເນາະ.